ທ່ານຜູ້ຊົມ, ກະຊວງອຸດສາຫະກຳ ແລະ ການຄ້າ ຖະແຫຼງຂ່າວໃນໂອກາດສະເຫຼີມສະຫຼອງເນື່ອງໃນວັນມາດຕະຖານໂລກ 14 ຕຸລາ 2025 ຄົບຮອບ 78 ປີ ພາຍໃຕ້ຄຳຂວັນຂອງປີ 2025 ນີ້ວ່າ ມາດຕະຖານພາໃຫ້ເກີດມີຄວາມຮ່ວມມື ແລະ ສ້າງການປ່ຽນແປງ. ໃນນາມສະມາຊິກເຄິ່ງສົມບູນ ຫຼື ເອີ້ນວ່າ Correspondent Member ຂອງອົງການ. ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ໃນວັນທີ 14 ຕຸລາ ແມ່ນວັນມາດຕະຖານໂລກ ທີ່ໄດ້ໝູນວຽນມາບັນຈົບຄົບຮອບ 78 ປີ. ໃນປີ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນນາມເປັນສະມາຊິກເຄິ່ງສົມບູນຂອງອົງການມາດຕະຖານສາກົນ ISO ພ້ອມດ້ວຍບັນດາປະເທດທົ່ວໂລກ ພ້ອມກັນສະເຫຼີມສະຫຼອງວັນມາດຕະຖານໂລກ ໃນວັນທີ 14 ຕຸລາ ພາຍໃຕ້ຄຳຂວັນຂອງປີ 2025 ນີ້ວ່າ ມາດຕະຖານພາໃຫ້ເກີດມີການຮ່ວມມື ແລະ ສ້າງການປ່ຽນແປງ ເພື່ອເຊື່ອມໂຍງກັບຂໍ້ກຳນົດທາງດ້ານເຕັກນິກຂອງຜະລິດຕະພັນ ແລະ ການບໍລິການ, ເຮັດໃຫ້ອຸດສາຫະກຳມີປະສິດທິພາບຫຼາຍຂຶ້ນ ແລະ ກຳຈັດອຸປະສັກຕໍ່ການຄ້າລະຫວ່າງປະເທດ. ການປະຕິບັດມາດຕະຖານສາກົນ ສາມາດສ້າງຄວາມໝັ້ນໃຈໃຫ້ກັບຜູ້ບໍລິໂພກວ່າຜະລິດຕະພັນ ແລະ ການບໍລິການມີຄວາມປອດໄພ, ມີປະສິດທິພາບ ແລະ ຮັບຜິດຊອບຕໍ່ສິ່ງແວດລ້ອມ. ແລະ ໃນປີນີ້ກໍແມ່ນຄົບຮອບ 78 ປີ ແລ້ວກໍເປັນປີທີ 18 ທີ່ ສປປ ລາວ ໄດ້ເຂົ້າເປັນສະມາຊິກຂອງອົງການດັ່ງກ່າວ. ປັດຈຸບັນວຽກງານມາດຕະຖານຂອງ ສປປ ລາວ ໄດ້ຮັບການເຄື່ອນໄຫວຢ່າງຕັ້ງໜ້າ ພາຍໃຕ້ການມອບໝາຍໜ້າທີ່ ແລະ ຄວາມຮັບຜິດຊອບໃຫ້ແກ່ກົມມາດຕະຖານ ແລະ ວັດແທກ ທີ່ຂຶ້ນກັບກະຊວງອຸດສາຫະກຳ ແລະ ການຄ້າພວກເຮົາ, ເຊິ່ງພາຍໃຕ້ຄວາມຮັບຜິດຊອບດັ່ງກ່າວ ໃນຊຸມປີຜ່ານມາ ສາມາດສ້າງໄດ້ບັນດານິຕິກຳໃນການຄຸ້ມຄອງ, ພັດທະນາ ແລະ ບໍລິການວຽກງານມາດຕະຖານ ກໍຄືການສ້າງກົດໝາຍ, ດຳລັດ, ບັນດານິຕິກຳລວມກົດໝາຍ ແລະ ບັນດາມາດຕະຖານແຫ່ງຊາດ ສຳລັບຜະລິດຕະພັນໃນຂົງເຂດຕ່າງໆ ເພື່ອໃຫ້ສອດຄ່ອງກັບລະບຽບການຂອງອົງການການຄ້າໂລກ. ອັນທີ່ພົ້ນເດັ່ນແມ່ນໄດ້ຮັບຮອງເອົາມາດຕະຖານສາກົນ ISO ແລະ IEC ມາເປັນມາດຕະຖານແຫ່ງຊາດໄດ້ຈຳນວນ 574 ມາດຕະຖານ ແລະ ມາດຕະຖານທີ່ສ້າງເອງໄດ້ຈຳນວນ 50 ມາດຕະຖານ, ຊຶ່ງກໍກາຍເປັນມາດຕະຖານແຫ່ງຊາດທີ່ໄດ້ປະກາດໃຊ້ຢ່າງເປັນທາງການລວມທັງໝົດ 624 ມາດຕະຖານ. ໃນນັ້ນ 119 ມາດຕະຖານແມ່ນເປັນມາດຕະຖານແບບບັງຄັບໃນຂົງເຂດໄຟຟ້າ, ເອເລັກໂທຣນິກ, ຂົງເຂດວັດສະດຸກໍ່ສ້າງ ແລະ ຂົງເຂດນ້ຳມັນເຊື້ອໄຟ ແລະ ອາຍແກັສ. ໃນໂອກາດແຫ່ງການສະເຫຼີມສະຫຼອງວັນມາດຕະຖານໂລກ ທີ່ມີຄວາມໝາຍສຳຄັນເລິກເຊິ່ງ ຄົບຮອບ 78 ປີ, ທາງກະຊວງອຸດສາຫະກຳ ແລະ ການຄ້າ ຖືໂອກາດນີ້ຮຽກຮ້ອງມາຍັງບັນດາທ່ານ ພໍ່ແມ່ປະຊາຊົນໃນທົ່ວສັງຄົມໃຫ້ຮັບຮູ້ ແລະ ເລັງເຫັນຄວາມສຳຄັນຂອງວຽກງານມາດຕະຖານ, ເຊິ່ງໄດ້ຕິດພັນກັບທຸກໆຂົງເຂດວຽກງານ ແລະ ຂະແໜງການທັງພາກລັດ ແລະ ພາກເອກະຊົນ, ເພື່ອຫັນການຜະລິດ ແລະ ການບໍລິການເຂົ້າສູ່ລວງເລິກ, ຍົກສູງສະມັດຕະພາບການຜະລິດ ແລະ ຄຸນນະພາບຂອງຜະລິດຕະພັນ ຫັນເປັນທັນສະໄໝ.